ເຫັນຟືນເຕັມກອງແບບນີ້ກໍຮູ້ສຶກອຸ່ນໃຈ. ສະບາຍດີທຸກໆຄົນເດີ, ມື້ນີ້ຂ້ອຍກໍຈະມາຜ່າຟືນ ເຮັດເປັນດົ້ນນ້ອຍໆ ປະໄວ້ໃຫ້ລູກໃຫ້ເມຍດັງໄຟໜຶ້ງເຂົ້າໜຶ້ງນ້ຳ ຈຶ່ງຊິສະດວກສະບາຍ. ຟືນຫາກໍໄປຊື້ມາມື້ວານນີ້ ແຕ່ວ່າພໍ່ຄ້າເພິ່ນຜ່າເປັນດົ້ນອ່າວໃຫຍ່ ຂ້ອຍເລີຍຈະມາຜ່າເຄິ່ງແຕ່ລະດົ້ນອີກ ເພາະວ່າຈຸຂ້ອຍດັງໄຟ ດັງໃສ່ເຕົາໂລ້ ຄັນເຮັດດົ້ນໃຫຍ່ມັນຈະບໍ່ສະດວກສະບາຍ ມັນຈະບໍ່ເຂົ້າເຕົາເນາະ. ຊ່ວງນີ້ຊອກຊື້ຟືນຍາກໆທຸກຄົນ ເພາະວ່າຟືນຄ່ອນຂ້າງວ່າອຶດ ເພາະວ່າມັນເປັນຊ່ວງລະດູຝົນເນາະ ປະຊາຊົນຊາວໄຮ່ຊາວນາເພິ່ນກະໄປຕັດຟືນຕັດຫຍັງກະໄປບໍ່ໄດ້ ເພາະຝົນຕົກ ການສັນຈອນກະໄປມາຍາກລຳບາກແດ່. ອີກຢ່າງໜຶ່ງເພິ່ນກະສຸມໃສ່ໄຮ່ໃສ່ນາແດ່. ຊ່ວງນີ້ໜ້າຝົນກະເປັນຊ່ວງເຮັດນາແດ່ເນາະ ກະບໍ່ໄດ້ກະກຽມຟືນໄວ້ຂາຍ ແຕ່ວ່າຄັນມີຂາຍກະຄ່ອນຂ້າງວ່າລາຄາຈະຂຶ້ນກວ່າຊ່ວງຍາມແລ້ງເນາະ. ຖ້າເປັນຊ່ວງເດືອນ 1 ເດືອນ 2 ໄປ ຟືນຈະຫຼາຍໆທຸກຄົນ ເພາະເປັນຊ່ວງທີ່ວ່າປະຊາຊົນເຂົາເຈົ້າເຮັດໄຮ່ ແລ້ວເຂົາເຈົ້າກໍຈະຕັດເອົາໄມ້ໃນກາງໄຮ່ ມາຕັດເປັນທ່ອນ ແລ້ວກໍມາຜ່າເຮັດເປັນດົ້ນນ້ອຍໆແບບນີ້ເນາະ ແລ້ວກໍມາກອງຂາຍຕາມແຄມທາງບ້ານໃຜບ້ານລາວ. ລາຄາກໍຈະຖືກລົງກ່ອນໜ້າຝົນໜ້ອຍໜຶ່ງ ເພາະວ່າມັນຊອກງ່າຍ ແຕ່ກໍບໍ່ຫຼຸດລື່ນກັນປານໃດ. ວານນີ້ຈຸຂ້ອຍພາພີ່ນ້ອງເນາະ ຂີ່ລົດອ້ອມແຖວອຸດົມໄຊ ໄປທາງເມືອງຫຼາກໍບໍ່ມີເນາະ ເພິ່ນແປງທາງແດ່. ຄັນໄປຮອດແຖວບ້ານຫ້ວຍຊູແຖວນັ້ນກໍໜ້າຈະມີຢູ່ ໄປຮອດແຖວຫຼັກ 5 ຫຼັກ 6 ແລ້ວກໍພາກັນກັບເນາະ. ສຸດທ້າຍກໍໄປໄດ້ຢູ່ບ້ານຫຼັກ 4 ທາງໄປນາໝໍ້ເນາະ ພໍດີຍັງເຫຼືອສາມກອງ ກໍເລີຍຊື້ມາສອງກອງເລີຍ. ກອງໜຶ່ງ 500,000 ກີບເນາະ ສອງກອງຖືກລ້ານກີບ. ເຈົ້າຂອງເພິ່ນຫຼຸດໃຫ້ 150,000 ກີບເນາະ ຂອບອົກຂອບໃຈຫຼາຍເດີ. ເປັນຟືນໄມ້ກໍງາມໆ ດັງໄຟຕິດດີ ແລ້ວກໍເປັນຖ່ານອີກ. ຂ້ອຍຊື້ມາສອງກອງໃນລາຄາ 850,000 ກີບ. ທຸກຄົນວ່າເໝາະສົມບໍ່ ຫຼືວ່າແພງ ຫຼືວ່າຖືກ ລອງຄອມເມັນມາເບິ່ງເດີ. ແຕ່ລະທ້ອງຖິ່ນແຕ່ລະບ່ອນຂາຍກັນແບບໃດ. ຂ້ອຍກໍຈະເລືອກເອົາຕົວທີ່ວ່າມັນໃຫຍ່ ແລ້ວກໍມາຜ່າເຄິ່ງແບບນີ້ເນາະ. ຄ່ອຍເຮັດຄ່ອຍຜ່າໄປ ເທື່ອລະຫ້າດົ້ນ 10 ດົ້ນ ຈັກໜ້ອຍກໍແລ້ວ. ຫຼັງຈາກທີ່ຜ່າຟືນແລ້ວ ແລ້ວຂ້ອຍກໍຊິມາມ້າງບ່ອນຫານທີ່ວ່າຂ້ອຍເຮັດຄອກກົບນີ້ເນາະ. ຂ້ອຍເອົາກົບໃສ່ກັບໂຟມ ແລ້ວກໍເອົາມາຢອງໃສ່ຫານນີ້. ຫຼັງຈາກທີ່ວ່າຂ້ອຍເອົາກົບລົງໄປໃສ່ອ່າງແລ້ວ ໂຕນີ້ຂ້ອຍກໍຊິມ້າງເຮັດຟືນດັງເນາະທຸກຄົນ. ໜຶ້ງເຂົ້າສຸກຈັ່ງໃຫ້ກໍເອົາທັບອອກ ມ້າງອອກ ແລ້ວກໍຊິໄປຕັດເປັນທ່ອນເປັນທ່ອນ ໃຫ້ພໍດີກັບດົ້ນຟືນໂຕນີ້ເນາະ. ມີ FC ຫຼາຍຄົນແນະນຳມາວ່າ ຄັນວ່າຊື້ຟືນແພງປານນີ້ ຄືບໍ່ຊື້ເຕົາແກັສມາດັງເລີຍເນາະ. ດັງກໍໄດ້ຢູ່ເຕົາແກັສ ແຕ່ວ່າເຮືອນເຮົາມີຄົນເຖົ້າຄົນແກ່ ເພິ່ນບໍ່ມັກດັງປານໃດເນາະ. ກໍຄືອັນນ່າ ເພິ່ນມັກກິນປີ້ງບໍ ຈີ່ໝາກເຜັດໝາກເຂືອ ຕຳແຈ່ວຕຳຫຍັງເນາະ. ໜຶ້ງເຂົ້າໜຶ້ງນ້ຳ ແຕ່ງຢູ່ແຕ່ງກິນ ເຂົາເຈົ້າຈະດັງໄຟແບບນີ້ເນາະ ດັງຟືນ ແລ້ວກໍດັງຖ່ານ. ກໍມີແຜນວ່າຊິເຮັດບ່ອນວາງເຕົາແກັສຫັ້ນແຫຼະເນາະ ກໍຊິເອົາດັງແກັສແດ່ ເວລາຟືນໝົດໄປຊອກຍາກ ກໍຊິດັງແກັສເອົາເນາະ. ຕອນນີ້ຂ້ອຍກໍມ້າງແລ້ວແລ້ວທຸກຄົນ ເຫຼັກຕະປູຫຼາຍໆ. ດຽວມື້ອື່ນຂ້ອຍຊິມາຕອກມາລ່ອນເອົາເຫຼັກຕະປູອອກ ຢ້ານເດັກນ້ອຍໄປຢຽບໄປຫຍັງແດ່. ຕອນນີ້ຂ້ອຍກໍທັບປາຍມັນງໍເຂົ້າກ່ອນເນາະ. ບັນຍາກາດທ້ອງຟ້າກໍຂາວມືດຂາວແຈ້ງຢູ່ ເດົາບໍ່ໄດ້ອີ່ຫຼີເນາະຍາມນີ້. ເອົາແຕ່ຈັກຊິຝົນຍາມໃດ ຈັກຊິແດດຍາມໃດ. ມື້ນີ້ກໍໄດ້ປະມານຫົກເຈັດດົ້ນນີ້ແຫຼະເນາະ ຫຼືວ່າປະມານ 10 ດົ້ນນີ້ແຫຼະ. ຂ້ອຍຜ່າໄປມື້ລະເລັກມື້ລະນ້ອຍເນາະ. ຟືນທີ່ຂ້ອຍໄປຊື້ມາກໍ ໂອ້ ຄ່ອນຂ້າງວ່າຊິກຸ້ມດົນຢູ່ເນາະ ໜ້າຈະກຸ້ມຢູ່ປະມານ 2 ເດືອນ ໝົດແລ້ວຈຶ່ງໄປຊອກຊື້ໃໝ່ເນາະ. ຫຼັງຈາກຜ່າແລ້ວຂ້ອຍກໍຈະມາເກັບເຂົ້າຮົ່ມທຸກຄົນ ເພາະວ່າດຽວອັນນ່າຢ້ານຝົນຊິຕົກໃສ່ເນາະ ຊິປຽກອີກ ເພາະວ່າຟືນນີ້ກໍຍັງປຽກໆຊຸ່ມໆຢູ່. ເຈົ້າຂອງເພິ່ນອັນນ່າຫາກໍໄປຕັດມາ ແລ້ວກໍມາຜ່າກອງໄວ້ຂາຍເນາະ. ເພິ່ນເຮັດສີ່ກອງ ພໍດີມີຜູ້ໜຶ່ງມາເອົາຕັດໜ້າກອງໜຶ່ງແລ້ວ ຍັງສາມກອງເນາະ. ແລ້ວຈຸຂ້ອຍກໍໄປເອົາອີກສອງກອງ ຍັງອີກກອງໜຶ່ງ. ເຂົາວ່າເງິນຮອດມື້ວານນີ້ຈະເອົາຊ້ຳໃຫ້ເບິດເລີຍເນາະ ໃຫ້ເບິດສາມກອງເລີຍ ຈະກຸ້ມຢູ່ປະມານ 2 ເດືອນປາຍ ເຂົ້າ 3 ເດືອນ. ຜ່າຟືນມື້ນີ້ກໍຊິແລ້ວແຕ່ຊ່ຳນີ້ເນາະ. ຖ້າຫາກຜູ້ໃດເລື່ອນເຫັນຂຶ້ນຟີດ ກໍຂໍກົດໄລກົດແຊ ກົດຕິດຕາມ ຂໍຄົນລະໜຶ່ງໄລໜຶ່ງແຊໃຫ້ແດ່ເດີທຸກຄົນ. ແລະສຸດທ້າຍນີ້ຂໍຝາກນ້ຳຫອມເດີ ເປັນນ້ຳຫອມເອເດນ ນຳເຂົ້າຈາກຝຣັ່ງເສດ ຫົວເສືອຝຣັ່ງເສດ ຫອມຕິດທົນທົນນານ 24 ຊົ່ວໂມງ. ມີສອງກິ່ນ ເມລິຊາ ແລະ ເມເລນີ ສີດໄດ້ທັງຍິງທັງຊາຍ. ຝາກອຸດໜູນເດີ 199,000 ກີບຕໍ່ຂວດ.